ະບາຍດີທຸກຄົນ, ພົບກັບປາ ຊ່ອງ Monifit Channel. ວິດີໂອນີ້ເປັນວິດີໂອເກົ່າທີ່ປາເລກຄອດໄວ້ຕັ້ງແຕ່ປີ 2023 ເນາະ, ຫາກະມີໂອກາດໄດ້ຕັດ. ຈະພາທຸກຄົນໄປເບິ່ງນ້ຳຕົກຕາດຊາວາ ຢູ່ເມືອງທຸລະຄົມ ແຂວງວຽງຈັນ. ເອົາວິດີໂອໄປໜ້ອຍໜຶ່ງເດີ ແລ້ວກະຊິພໍໄດ້ບັດນີ້ ຊິເກັບກ້ອງເດີ. ເກືອບຊົ່ວໂມງກວ່າຈະຮອດ ແລ້ວຈອດ ອັນນີ້ຖ່າຍໄວ້ໃຫ້ອ້າຍຜູ້ທີ່ຈະມາ ລາວເອົາລົດໃຫຍ່ມາ ເອົາລົດໃຫຍ່ມາຫວາ? ວ່າທາງມັນເປັນແນວໃດຫັ້ນນະ ລາວວ່າຊິເຂົ້າໄດ້ບໍ່? ຫຼັງຈາກຂັບລົດມາປະມານ 3 ຊົ່ວໂມງ ກໍຈະເຈີໝູ່ບ້ານ ແຕ່ວ່າທາງຈະຍາກໜ້ອຍໜຶ່ງ. ອັນນີ້ແມ່ນຈຸດເລີ່ມຕົ້ນຂອງການຍ່າງຂຶ້ນ ຈະເປັນທາງລຽບແບບນີ້ກ່ອນ. ເນື່ອງຈາກວ່າເປັນການເດີນທາງຄັ້ງແລກ ເດີນປ່າຄັ້ງແລກ ປາກໍເລີຍບໍ່ມີອຸປະກອນ ຫຼືວ່າເຄື່ອງຍັງບໍ່ພ້ອມເທື່ອເນາະ, ໄດ້ໃສ່ເກີບຍ່າງທຳມະດາ ແຖມຍັງແຕ່ງຕົວແບບຄົນອອກກຳລັງກາຍ ແຕ່ກໍແບບ ລອງເບິ່ງ ລອງຄັ້ງແລກ ແລະ ຄິດວ່າໜ້າຈະເປັນຄັ້ງດຽວໃນຊີວິດ. ຕາມທາງໄປກໍຈະມີທຳມະຊາດແບບນີ້ແຫຼະ, ມີເດັກນ້ອຍມາຫຼິ້ນນ້ຳຂ້າງໆ ມີແມ່ນ້ຳ. ອັນນີ້ແມ່ນຈຸດນ້ຳຕົກທີ່ເຮົາຈະໄປ, ເຮົາຕ້ອງຍ່າງຂຶ້ນໄປເທິງ. ກໍຈະມີໄກດ໌ຄົນໜຶ່ງພາເຮົາໄປ, ເຮົາຕ້ອງຈ້າງໄກດ໌ ເຊິ່ງເປັນຄົນໃນພື້ນທີ່. ມັນເປັນງູ. ບາງຈຸດຮອດກະພັກ ເມື່ອຍແຮງ ພັກກິນນ້ຳ. ຄືປາຍ່າງໄປຫັ້ນນະ ໄຫ້ນຳທາງ ເພາະວ່າມັນຍາກແຮງທາງຍ່າງ, ຍ່າງປະມານ 2 ຊົ່ວໂມງປາຍ ຫຼືເກືອບ 3 ຊົ່ວໂມງ ເນື່ອງຈາກວ່າບໍ່ຄ່ອຍໄດ້ພັກປານໃດ ເພາະວ່າຢາກໄປຮອດ ແລ້ວຜູ້ໃດກໍຫິວເຂົ້າ ຫິວເຂົ້າແຮງ. ໂລຢູ່ ອ່ະເທີ ອໍ ຫົວນີ້ກ່ອນ ມັນເຍອະເລີຍ. ພັກຜ່ອນຫາຍໃຈແປັບໜຶ່ງ ເພາະທຸກຄົນຫິວເຂົ້າແຮງແລ້ວ. ໃນທີ່ສຸດກະຮອດແລ້ວ, ຄືແບບມັນຍ່າງເມື່ອຍຍ່າງທໍ້ແຮງ, ແຕ່ມາຮອດແລ້ວມັນກະແບບຊື່ນໃຈ. ໂອ້ ສາລານີ້ແມ່ນທຶນໃຜອ້າຍ? ສ້າງສາລານີ້ທຶນບ້ານ ເປັນທຶນໃຜ? Follow the line. ຢ່າເອົາຕູດຈຸ່ມນ້ຳ ຢ່າເອົາຕູດຈຸ່ມນ້ຳ. ຢ່າກາງຂາ. ໂອ້ ເກີບສີສັນສົດໃສ ປະຕູເຊນ. ເອົາມາໂລດ ຖ່າຍຢູ່. ປາດຍຸງ. ເອົ້າ ໄອ້ແກະ ຈະເຮັດຫຍັງ? ຢາກລອຍນ້ຳຫວາ? ໄມ່ເຖິງ ໄມ່ເຖິງ. ມາຮອດແລ້ວ ຍ່າງໄປກັບເກືອບ 4 ຊົ່ວໂມງ. ພໍລະເດີ ວົງການນີ້ ເຂົ້າແລ້ວອອກເລີຍຈ້າ ບໍ່ໄຫວແລ້ວ ບາຍບາຍ.